ນ້ອງເອີຍ. ນີ້ ນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ກະພາເມຍເຂົ້າຫ້ວຍເນາະ, ເຮົາຈະບໍ່ໄດ້ເຂົ້າໄຮ່ ແຕ່ວ່າຕອນນີ້ນີ້ແມ່ນເຮົາຢູ່ໄຮ່ຂອງຊາວບ້ານເນາະ, ກໍຄືຢູ່ໄຮ່ຂອງບ່າວເປືອກ. ອັນນີ້ແມ່ນຖຽງໄຮ່ຂອງບ່າວເປືອກເນາະ. ເຮົາຈະໄປຫາສີດເບັດນີ້ແຫຼະ, ແຕ່ວ່າໄຮ່ຂອງເຮົາແມ່ນຢູ່ພຸ້ນ ຢູ່ລຸ່ມແຫຼະ ກາຍໄປແລ້ວເນາະ. ອັນນີ້ແມ່ນເຮົາຍ່າງຜ່ານທາງໄຮ່ຂອງບ່າວເປືອກເນາະ, ແລ້ວກະຫ້ວຍທີ່ເຮົາຊິໄປສີດເບັດແມ່ນທາງລຸ່ມຫັ້ນເນາະ. ເຮົາຊິລອງໄປຫາກິນຫາຢາກມື້ນີ້ເນາະ, ເຮົາກະບໍ່ໄດ້ເຂົ້າໄຮ່ ແລ້ວກະມື້ອື່ນຕໍ່ ຫຼືວ່າມື້ອື່ນມື້ຮືເຮົາກະຊິເຂົ້າໄຮ່ອີກເນາະ. ແຕ່ຈັ່ງໃດກະທຸກຄົນຕິດຕາມເບິ່ງເນາະ, ສຳລັບມື້ນີ້ເຮົາຊິໄປສີດເບັດເນາະ, ວ່າຊິໝານຫຼືບໍ່ໝານກະໄປເບິ່ງໄປລຸ້ນນຳກັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ແຫຼະຖຽງໄຮ່ຂອງບ່າວເປືອກ, ເຮົາກະຊິຍ່າງລົງລຸ່ມ ເພາະວ່າຢູ່ລຸ່ມຫັ້ນເນາະ ນ້ຳຫ້ວຍທີ່ເຮົາຊິລອງໄປຫາສີດເບັດ. ອັນນີ້ແມ່ນໄຮ່ຂອງເຂົາເຈົ້າອີກນີ້, ອັນນີ້ແມ່ນຫຼັງໜຶ່ງອີກ ຖຽງໄຮ່ຂອງເຂົາເຈົ້າ. ສ່ວນໄຮ່ຂອງເຮົານີ້ແມ່ນຢູ່ລຸ່ມທາງພຸ້ນເນາະ, ເພາະວ່າເຮົາຍ່າງຂຶ້ນມາເມື່ອກີ້ນີ້ ທາງລຸ່ມຫັ້ນເນາະ. ເອົາ ເຮົາກະຊິຍ່າງລົງເລີຍ, ເມຍຍ່າງໄປກ່ອນແລ້ວ. ໂອ້ ຕົ້ນເຂົ້າໂພດນີ້ງາມພີ່ນ້ອງເນາະ. ໂອ້ ຢູ່ຫັ້ນກະແມ່ນໄຮ່ຂອງພໍ່ເຖົ້າອີກ, ຟາກເບິ່ງຫັ້ນເນາະ ໃກ້ໆນ້ຳຫ້ວຍຫັ້ນແຫຼະ. ອັນນີ້ແມ່ນໄຮ່ຂອງພໍ່ເຖົ້າ. ເຮົາຍ່າງລົງເລີຍເນາະ. ພຸ້ນແຫຼະ ຫ້ວຍທີ່ເຮົາຊິລອງໄປສີດເບັດແຖວລຸ່ມ ນ້ຳຫ້ວຍນ້ອຍໆ ມັນບໍ່ຄ່ອຍໃຫຍ່ປານໃດນ້ຳຫ້ວຍ. ຖຽງພໍ່ເຖົ້ານີ້ກວ້າງເນາະພີ່ນ້ອງເນາະ. ກວ້າງກວ່າຖຽງເຮົາອີກເນາະ, ມີປະຕູອີກ ຖຽງຂອງພໍ່ເຖົ້າ. ປະຕູສອງເບື້ອງເລີຍ. ຕອນນີ້ເຮົາກະຮອດນ້ຳຫ້ວຍແລ້ວ, ນ້ຳຫ້ວຍຢູ່ລຸ່ມນີ້ແຫຼະ. ນີ້ແຕັກຕະໂຮຍ. ນີ້ແມ່ນຄັນ ເອົາເລົາຄັນ ຕັດຄັນມັນ. ຮຽບຮ້ອຍ ມັດໃສ່ເບັດເນາະ. ໃສ່ເຫຍື່ອພີ່ນ້ອງເນາະ ອາດຈະເອົາແມງທີ່ຢູ່ຕາມນ້ຳຫັ້ນແຫຼະ ເອົາມາໃສ່ເຫຍື່ອ. ຕອນນີ້ເຮົາກະເລີ່ມຕຶກເລີຍພີ່ນ້ອງເນາະ ເຮົາກະຕຶກເບັດໄປຂຶ້ນເທິງເລີຍເນາະ ເລາະຕາມຫ້ວຍ ຕາມລຳທານນີ້ແຫຼະ. ອັນນີ້ກະສຳເລັດລຽບຮ້ອຍ. ອັນນີ້ເມຍຖືກະບັງເນາະ ຖ້າວ່າເຮົາໄດ້ ເຮົາກະຍັດໃສ່ກະບັງຫັ້ນເນາະ. ແລ້ວເນາະ ມາໂລດ ມາໂລດ. ນີ້ເນາະ ປາໂລນ ສ່ຳນີ້ແຫຼະໃຫຍ່ສຸດ ປາໂລນ ປາພັນ. ເອົາ ມັນມານເລີຍພີ່ນ້ອງ ຍັດໃສ່ກະບັງ. ຕຶກຕໍ່ອີກ ວ່າມັນຊິຍັງມານບໍ່. ເມື່ອກີ້ນີ້ມັນຫຼຸດລົງອີກ. ໂອ້ ພີ່ນ້ອງ ມານແລ້ວ ນີ້ໆໆ ນີ້ ຂອງນ້ອງມຸກດາກະໄດ້ແລ້ວ ໄດ້ໂຕໜຶ່ງແລ້ວ. ມັນຫຼຸດເລີຍ. ຈັບດີໆ ຈົນມັນຫຼຸດ. ນີ້ ໂຕທີສອງອີກແລ້ວ ນ້ອງມຸກດາໄດ້. ເມື່ອກີ້ນີ້ມັນຫຼຸດເນາະ. ອັນນີ້ໂຕທີສອງແລ້ວ. ນີ້ ຂອງນ້ອງມຸກດານີ້. ແນ່ ພີ່ນ້ອງເອີຍ ມານໆໆໆ ໂຕໃຫຍ່ໆ. ພີ່ນ້ອງເບິ່ງໃນເຮົາຊິກເບັດເລີຍເນາະ. ຫຼາຍເດ້ເມື່ອກີ້ນີ້ພີ່ນ້ອງ ບ່ອນນີ້. ແຕ່ມັນບໍ່ກັດກິນປານໃດນະ. ພີ່ນ້ອງເອີຍ ຄວາມຫຼາຍ. ເມຍດຶງກໍມັນບໍ່ເກາະ. ມາໆໆ ພີ່ນ້ອງ ເອົາໜັງສືເບັດຕອນດຽວນີ້ພີ່ນ້ອງ ໄດ້ຫຼາຍໂຕແລ້ວພີ່ນ້ອງ. ນີ້ພີ່ນ້ອງ ມາໆໆ. ໂອ້ ແລ້ວພີ່ນ້ອງ ໄດ້ຄາບເບັດພີ່ນ້ອງ ນີ້ ຄາບເບັດ. ມາ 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 ພີ່ນ້ອງ. ນີ້ ກະປູບັກໃຫຍ່ເລີຍ. ອັນນີ້ດິລຳກະ ດາວກະລະ. ປູໃຫຍ່ເລີຍ. ມາແລ້ວ ນີ້ ນີ້. ແກະແລ້ວກໍມາຍັດໃສ່ກະບັງເລີຍພີ່ນ້ອງເນາະ. ຍັດເລີຍໂຕນີ້. ແຖວນີ້ເປັນປ່າໄມ້ພຸງ. ບ່ອນນີ້ແຫຼະເຮົາຊິພັກພີ່ນ້ອງ. ຢູ່ນີ້ນີ້ມີໄມ້ພຸງນີ້ ມີແຕ່ເຮົາຊິກຽມຫາຟືນຫາຫຼົວມາດັງ. ບ່ອນນີ້ມັນຢາກຊື້ນ ເຮົາໄປພັກຢູ່ລຸ່ມບ່ອນມີຂີ້ຫີນຫັ້ນເນາະ. ນີ້ຢ້ານມີທາກມີຫຍັງ ເຮົາໄປກໍ່ໄຟດັງໄຟຢູ່ລຸ່ມຫັ້ນເນາະ. ນີ້ ບ່ອນພະລານຫີນນີ້ແຫຼະ ເຮົາຊິດັງໄຟ. ປ່າ ຕອນນີ້ເຮົາຫາຟືນຫາຫຼົວກະລຽບຮ້ອຍເນາະ. ບັດນີ້ເຮົາຊິມາເບິ່ງຜົນງານພີ່ນ້ອງເນາະ, ຜົນງານທີ່ເຮົາຫາໄດ້ໃນມື້ນີ້ເນາະ, ການສີດເບັດຂອງເຮົາ. ເຮົາ າຊິມາເຮັດອາຫານທ່ຽງເລີຍເນາະ. ນີ້ ອໍ ກໍໄດ້ສ່ຳອາຫານທ່ຽງພີ່ນ້ອງເນາະ. ນີ້ ເບິດບໍ່? ເບິດແລ້ວ. ເບິດແລ້ວ. ເອົາກະປູເລີຍ ມື້ນີ້ເລີຍກະປູຫັ້ນ. ນີ້ໆ ກະປູ ຢ່າແຫຼະ ປັ້ນໃນຫັ້ນກໍໄດ້ ບໍ່ປົນກັນ. ອັນນີ້ເຮົາຊິເຊາະເລີຍ ໄສ້ມັນອອກເນາະ. ຊອຍຫອມແດງ ຊອຍຂ່າ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດເນາະພີ່ນ້ອງເນາະ ເອົາໄສ້ມັນອອກລຽບຮ້ອຍເນາະ. ໃສ່ເກືອ ໃສ່ຜົງນົວ ພິກກະທຽມນີ້ເຮົາຕຳຈາກບ້ານແຫຼະ ໃສ່ຂ່າ ໃສ່ຫອມແດງ ໃສ່ໃບຂີ້ຫູດ ຊອຍຫົວສີໄຄ ເຮັດແບບງ່າຍໆ ພີ່ນ້ອງ ຢູ່ປ່າຢູ່ດົງ. ອັນນີ້ກະປຸງລຽບຮ້ອຍ ບາດນີ້ເຮົາຈະປະສົມເລີຍເນາະ ປະສົມກັບມືນີ້ແຫຼະ ໃສ່ພີ່ນ້ອງເນາະ. ອັນນີ້ເຮົາປະສົມລຽບຮ້ອຍ ແລ້ວກະມາຍັດໃສ່ກະບັງເລີຍ. ລ່າມສຳເລັດຮຽບຮ້ອຍ ເອົາມາແຊ່ນ້ຳພີ່ນ້ອງເນາະ ໃຫ້ມັນເຢັນ. ອັນນີ້ເຮົາຈະເທເລີຍ ລ່າມຂອງເຮົາ. ຍັງບໍ່ເບິດເດ້ພີ່ນ້ອງ. ໜ້າຈະເບິດແລ້ວພີ່ນ້ອງເນາະ. ລ່າມປາຂອງເຮົາ. ໂອ້ ພີ່ນ້ອງເອີຍ ຍັງມັນຕິດກະບັງນີ້. ມັນຕິດກະບັງ ເພາະວ່າລ່າມຢາກໄໝ້ແດ່. ອັນນີ້ມັນລ່າມກະປູກັບປີກ້ວຍປ່າພີ່ນ້ອງ. ນີ້ ເບິດພີ່ນ້ອງເນາະ ລ່າມປີກ້ວຍກັບລ່າມກະປູພີ່ນ້ອງ. ປາດໝາກແຕງ ຊ່ວງນີ້ນີ້ເຮົາມີໝາກແຕງເນາະພີ່ນ້ອງເນາະ ເອົາມາຢູ່ປ່າເລີຍພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ລ່າມປາພັນ ປາໂລນພີ່ນ້ອງ ແລ້ວກະລ່າມກະປູ ລ່າມປີກ້ວຍນຳ ໝາກແຕງຫັ້ນ. ອັນນີ້ແມ່ນຫອມສະລະເໜ່ ເອົາມາຈາກບ້ານ ຊິຫ່ຽວແລ້ວ ແລ້ວກະເຂົ້າ. ສຳລັບອາຫານທ່ຽງຢູ່ຫ້ວຍຢູ່ປ່າກະປະມານນີ້ແຫຼະພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ກິນເຂົ້າຢູ່ຫ້ວຍຢູ່ປ່ານີ້ແຊບສຸດເລີຍພີ່ນ້ອງເນາະ. ມາ ຈວດໆເລີຍພີ່ນ້ອງ ລ່າມປາ. ດົນໆເທື່ອໜຶ່ງໄດ້ມາໃຊ້ຊີວິດໃນປ່າ ຫາຢູ່ຫາກິນເນາະ. ໂຕນີ້ແມ່ນເຮົາເມືອບ້ານພີ່ນ້ອງ ແບ່ງໄວ້ແລ້ວ ເມືອບ້ານ. ໂຕນີ້ແມ່ນເຮົາກິນ. ແມງວັນຫຼາຍພີ່ນ້ອງ. ໂປ້ນີ້ ກະໂປ້ນີ້ ຖ້າວ່າເຮົາລາມນີ້ ມັນຈະ ພະແນມັນນຸ້ມໆ ພີ່ນ້ອງ.